ປະກາດ ປະກາດ ເຖິງບັນດາທ່ານທີ່ກຳລັງຄິດຈະເດີນທາງມາເສັ້ນທາງເລກທີ 13 ໃຕ້ ໃຫ້ລະມັດລະວັງໃນເລື່ອງຂອງອຸບັດຕິເຫດເດີພີ່ນ້ອງເດີ. ຖ້າຫາກວ່າລົດຂອງທ່ານບໍ່ດີ, ໃບຂັບຂີ່ບໍ່ມີ, ສະຕິບໍ່ລອຍ, ຫ້າມເດີນທາງລົງມາທາງເລກທີ 13 ໃຕ້ຢ່າງເດັດຂາດ. ເພາະວ່າປັດຈຸບັນນີ້ເສັ້ນທາງເລກທີ 13 ໃຕ້ມັນດີເກີນໄປພີ່ນ້ອງ. ມັນດີຄືຢ່າງທີ່ເຫັນນຳກັນນີ້ແຫຼະເນາະ. ສົມຍົດ ອາລົມດີ ຈຶ່ງຢາກຂໍມາແຈ້ງຂ່າວປ່າວປະກາດເຖິງຜູ້ທີ່ຄິດຈະເດີນທາງມາເສັ້ນທາງເລກທີ 13 ໃຕ້ເນາະ ໃຫ້ຄິດໃຫ້ດີ. ຖ້າຫາກສະພາບເຕັກນິກຂອງລົດທ່ານບໍ່ດີ, ສະພາບຮ່າງກາຍ ແລະ ສາຍຕາຂອງນັກຂັບຂີ່ບໍ່ລອຍ, ອາດຈະເຮັດໃຫ້ທ່ານນີ້ມອດມ້ອຍມໍລະນາ ເພາະວ່າເສັ້ນທາງມັນດີເກີນໄປ, ອາດຈະເຮັດໃຫ້ທ່ານນີ້ຫຼັບໃນ ຫຼື ແລ່ນໄວເກີນກຳນົດ, ເຮັດໃຫ້ລົດເສຍຫຼັກ, ເຮັດໃຫ້ຄົນທີ່ຮັກເສຍໃຈ. ເພາະເສັ້ນທາງມັນດີເກີນໄປ, ຈຶ່ງໄດ້ມາແຈ້ງໃຫ້ທ່ານຜູ້ຊົມ ແລະ ທ່ານຜູ້ຟັງທັງຫຼາຍໄດ້ຮັບຮູ້ ແລະ ຮັບຊາບທຸກທົ່ວໜ້າຢ່າງກົງໄປກົງມາ. ເພາະວ່າແຕ່ກ່ອນຕອນມັນບໍ່ທັນດີ ທີ່ເພິ່ນກຳລັງກໍ່ສ້າງຢູ່, ໃຜໄດ້ໄປໄດ້ມາກະເທິງດ່າເທິງປ້ອຍ ວ່າແຕ່ເສັ້ນທາງບໍ່ດີ. ບັດດຽວນີ້ມິດຊ້ອຍມ້ອຍ ບໍ່ເຫັນປ້ອຍວ່າເພິ່ນດີ. ແຕ່ມາຮອດປັດຈຸບັນນີ້ ຂ້າພະເຈົ້າ ສົມຍົດ ອາລົມດີ ຈຶ່ງຢາກຂໍມາແຈ້ງຂ່າວໃຫ້ທ່ານຜູ້ຊົມທັງໜ້ອຍ ແລະ ທ່ານຜູ້ຟັງທັງຫຼາຍໄດ້ຮັບຮູ້ຮັບຊາບກ່ອນທີ່ຈະອອກເດີນທາງ.